ໄຫຫີນ ເດີ່ນໄຫຫີນ ເດີ່ນໄຫຫີນ ມາທ່ຽວໄຫຫີນ ອາຈານພອນສີ ພາໂຍ ນຳພາມາ ພາທ່ຽວທົ່ງໄຫຫີນ ເປັນບຸນຕາ ເຈຄູບາອາຈານ. ມາໄຫຫີນ ມີຖ້ຳ ຊິພາໄປເບິ່ງຖ້ຳ ນີ້ແຫຼະ ເບິ່ງກົງໄມ້ນີ້ແຫຼະ ຊິພາໄປເບິ່ງ. ມີຖ້ຳ ແລະ ເລື່ອງນີ້ຄືຂຸມລະເບີດເນາະ ຂຸມລະເບີດທີ່ວ່າສະໄໝສົງຄາມ ໃນປະເທດລາວຫັ້ນແຫຼະ ທີ່ວ່າ ພວກຝ່າຍທະຫານລາວເນາະ ແຕ່ກີ້ເນາະ ມາຖິ້ມລະເບີດໃສ່ນີ້ ເປັນຂຸມລະເບີດ ແລ້ວກໍມີຂຸມໜຶ່ງ ຫຼາຍຂຸມຢູ່ເນາະ. ນີ້ຂຸມ ເປັນຂຸມລະເບີດ ບໍ່ແມ່ນຂຸມໜອງ ບໍ່ແມ່ນໜອງເດ້ ເພາະວ່າເປັນທາງທີ່ມັນຂອງນັກປະຕິວັດລາວເຮົາ. ເປັນຂຸມລະເບີດ ມີນ້ຳ ພໍດີ. ຂຸມລະເບີດ ເປັນຂຸມລະເບີດ. ແມ່ນ ແມ່ນ ຂຸມລະເບີດເປັນຖານທີ່ໝັ້ນຂອງນັກປະຕິວັດລາວເດ້. ແມ່ນ ສ່ວນຢູ່ເທິງເພິ່ນມີຄຸ້ມຄອງ ແຕ່ວ່ານີ້ເປັນຂຸມລະເບີດ ນີ້ກົກສີລາເກີດຂຶ້ນມາ ໂອ້. ຂຸມລະເບີດເຂົາຖິ້ມໃສ່ນັກປະຕິວັດລາວເຮົາ. ອັນນີ້ກໍຖ້ຳ ຊິພາເຂົ້າໄປຖ້ຳເບິ່ງ. ນີ້ຖ້ຳ ອໍ ມີນ້ຳຍ້ອຍ ເຂົ້າຖ້ຳ. ນີ້ປ່ອງສຸດມັນຖ້ຳຢູ່. ຢູ່ອອກໄປ ໂອ້ ເຫັນອາກາດເຢັນດີເດ້ຢູ່ຖ້ຳ.